ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກໍຢູ່ທີ່ເຮືອນບ້ານນ້ອງໄມ ນ້ອງນ້ອຍ ພີ່ນ້ອງເອີຍເນາະ. ມາອັບເດດເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ວ່າແຕ່ລະມື້ນີ້ເພິ່ນເຮັດຫຍັງຢູ່ເນາະ ທາງນ້ອງໄມ ນ້ອງນ້ອຍ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ໆແມ່ໆ FC ສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ໄປ ມາພົບມາພໍ້ກັນມື້ນີ້ ພີ່ນ້ອງເນາະ. ມື້ນີ້ແດດແຈ່ມດີເດ້ ພີ່ນ້ອງເນາະ ບັນຍາກາດຍາມເຊົ້າແດ່. ສວຍ ພີ່ນ້ອງເນາະ ທາງນີ້ກໍບໍ່ຢາກແຈ້ງປານໃດໄດ໋ເນາະ. ບ້ານນ້ອງໄມ ນ້ອງນ້ອຍ ພີ່ນ້ອງເອີຍເນາະ. ເພິ່ນກຳລັງຍົກຍໍໄວ້ນີ້ແຫຼະເນາະ ແຕ່ວ່າຍັງບໍ່ທັນໄດ້ສຳເລັດ ພີ່ນ້ອງເອີຍເນາະ. ສັງກະສີກໍຄືຊິມີໂອກາດຢູ່ເນາະ ທາງບ່າວເຈັບເພິ່ນ ພີ່ນ້ອງເນາະ ແຕ່ວ່າແປ້ນປູແປ້ນແອບນີ້ຍັງບໍ່ທັນຮູ້ ພີ່ນ້ອງເອີຍເນາະ. ກໍຊິໃຫຍ່ໆເຕີບໄດ໋ ພີ່ນ້ອງເນາະ ເກົ້າເສົາ ພີ່ນ້ອງເອີຍ. ເດ້ ສາວນິດມາແຕ່ລະເທື່ອກໍບໍ່ຄ່ອຍຊິໄດ້ຖ່າຍ ພີ່ນ້ອງເນາະ ບໍ່ຄ່ອຍຊິໄດ້ອັບເດດເຮືອນເພິ່ນ ພີ່ນ້ອງເອີຍເນາະ. ສາມ ຫົກ ເຈັດ ແປດ ເກົ້າເສົາພຸ້ນແຫຼະ ພີ່ນ້ອງເນາະ. ອັນນີ້ກໍໄມ້ທີ່ວ່າຝາໃສ່ກັບຮົ້ວສວນຄົວ ພີ່ນ້ອງເນາະ ສຳເລັດເດ້. ນານຜັກເພິ່ນນີ້ກະແຕກແລ້ວເດ້ ພີ່ນ້ອງເອີຍເນາະ. ເດ້ ກົກທີ່ວ່ານ້ອຍໆ ເນາະ. ແຕ່ຕອນນີ້ນີ້ຊິພົບຊິພໍ້ເພິ່ນບໍ່ເນາະ. ສາວນິດຊິໄປຫາທາງນ້ອງໄມ ຫຼືວ່ານ້ອງນ້ອຍນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງໄມນີ້ ມື້ນີ້ນີ້ຢ້ານວ່າໄປຂາຍນ້ຳມັນບໍ່ເພິ່ນ ມື້ນີ້ຕິຮອດມື້ເພິ່ນໄດ໋ເນາະ ປ່ຽນກັນກັບນ້ອງນ້ອຍ ພີ່ນ້ອງເອີຍເນາະ. ໄປຫາທາງນ້ອງໆເພິ່ນເລີຍ ພີ່ນ້ອງເອີຍເນາະ. ເດ້ ພີ່ນ້ອງເອີຍເນາະ ຜັກເພິ່ນງາມໄດ໋ເນາະ ຄືຊ່ວງກ່ອນນີ້ແຫຼະ ທີ່ວ່າສາວນິດອັບເດດ ພີ່ນ້ອງເອີຍເນາະ ກັບທີມງານບ່າວເຈັບເນາະ. ໄດ້ຫົກເຈັດນານແລ້ວໄດ໋ ພີ່ນ້ອງເນາະ. ເພິ່ນຫາກໍຈູດປາໄວ້ແລ້ວລຽບຮ້ອຍນີ້ແຫຼະ ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍເນາະ ໂອ້ໂທ້ ເພິ່ນອະນາໄມ ພີ່ນ້ອງເນາະ. ກາງບ້ານເພິ່ນຄືຊິແມ່ນນ້ອງນ້ອຍນ້ອງໄມນີ້ແຫຼະເນາະ. ວ້າວ ຕູ້ນ້ຳມັນບໍ ອີ່ຫຍັງເຂົາເອີ້ນແບບນີ້ ໝ່ອງທີ່ວ່າເພິ່ນຂາຍນ້ຳມັນ ພີ່ນ້ອງເນາະ. ເບິດແລ້ວນ້ຳມັນ ນ້ຳມັນເພິ່ນ ພີ່ນ້ອງເອີຍເນາະ. ປາໂທ້ ທໍ່ ເປັນກະຊ່ວຍດີ ພີ່ນ້ອງເນາະ. ຄືຊິແມ່ນໝ່ອງເພິ່ນຫາຍນ້ຳມັນໃສ່ນີ້ແຫຼະ ພີ່ນ້ອງເອີຍເນາະ. ຫາເບິ່ງຍາກເດີ ພີ່ນ້ອງເອີຍ ແບບນີ້ເນາະ. ເພື່ອຊິມີ ພີ່ນ້ອງເນາະ ຊິມີແຕ່ທີ່ບ້ານນ້ອງໄມ ນ້ອງນ້ອຍນີ້ບໍ່ຈັກ ພີ່ນ້ອງເອີຍເນາະ. ເບິດແລ້ວນ້ຳມັນເພິ່ນ ພີ່ນ້ອງເອີຍເນາະ. ໄປຫາທາງນ້ອງນ້ອຍນ້ອງໄມ. ແນ່ ໂດຍ ສະບາຍດີ. ຟ້າ ແຕ່ເຊົ້າແດ່ໄດ໋ມື້ນີ້ ພີ່ນ້ອງເອີຍເນາະ. ຕື່ນແຕ່ເຊົ້າອີກບໍ່ນີ້ລະ? ໂດຍ. ຫຼານນ້ອງຊິເຮັດຫຍັງນີ້ຫະ? ຊິໄປລ້າງຖ້ວຍ. ຊິໄປລ້າງຖ້ວຍ. ໂດຍ. ປໍ ພີ່ນ້ອງ ບໍ່ແມ່ນພະທາດນີ້ບໍ່? ຕົວທີ່ວ່າສາວນິດໄປຊື້ກັບບ່າວເຈັບຫັ້ນແມ່ນບໍ່? ແມ່ນ. ເພິ່ນໃສ່ແລ້ວ ພີ່ນ້ອງເອີຍເນາະ. ເດ້ ໜຶ້ງເຂົ້າພ້ອມອີກ. ໂດຍ. ພໍຢູ່ບໍ່ ຟືນໃສ່ຊັ້ນ? ເຕົາອັນນີ້ເດ້ ພີ່ນ້ອງເອີຍເນາະ. ບໍ່ມີຟືນດັງ ພີ່ນ້ອງເອີຍ. ນ້ອງນ້ອຍເພິ່ນກໍເລີຍໃສ່ໄມ້ອັນນີ້ເອົາ. ເພິ່ນດີ ໜ້າງາມໆ ຕາປະ ຄົນຈົບຄົນງາມຢູ່ ພີ່ນ້ອງເອີຍນະ. ມື້ນີ້ນ້ອງນ້ອຍບໍ່ໄດ້ໄປຂາຍບໍ່ນ້ຳມັນ? ບໍ່. ໂດຍ. ເອື້ອຍບໍ່ໄປຂາຍ? ແມ່ນ. ເອື້ອຍໄມ ຫຼືວ່ານ້ອງແອມ ພີ່ນ້ອງ? ໄປແລ້ວບໍ່ເອື້ອຍໄມຫະ? ກຳ ຳລັງຊິໄປ. ກຳລັງຊິໄປ. ໂດຍ. ໂອ້ ຢູ່ເທິງຫັ້ນບໍ່? ແມ່ນ. ນ້ອງໄມ້ມື້ນີ້ຂາຍນ້ຳມັນບໍ່? 7 ໂມງແລ້ວເດ້ນີ້ 7 ໂມງແລ້ວໄດ໋. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂດຍ. ສົ່ງນ້ອງໄມ້ນ້ຳມັນ. ພໍ່ໄປສົ່ງຄູ່ມື້ເລີຍ. 7 ໂມງເຊົ້າເລີຍ. ໄປສົ່ງແບບ ໄປສົ່ງຄູ່ມື້ເລີຍເດ້ເນາະພໍ່ເນາະ. ໂດຍ ໂດຍ. ໂດຍ ໂດຍ. ຄູ່ມື້ມັນບໍ່ມີລົດນີ້. ໂດຍ. ເຂົາ ເປັນຫ່ວງນ້ອງເພິ່ນແດ່ກໍແມ່ນເນາະ. ໂດຍ. ໄປມາກໍຄ່ຳມືດພີ່ນ້ອງເນາະ. ຄ່ຳມືດແລ້ວ ໄປນີ້ກໍຢືມລົດນ້າບ່າວມັນ. ເຮົາບໍ່ມີລົດດອກ. ໂດຍ ໂດຍ. ໄປທັງຄ່ຳທັງມືດພີ່ນ້ອງເອີຍເນາະ. ໃຜນອນບໍ່ນະນ້ອງນ້ອຍ? ຫຶ? ໄປຂຶ້ນເບິ່ງເລີຍພີ່ນ້ອງເອີຍ. ນອນກັບເອື້ອຍ. ນອນກັບເອື້ອຍ. ໂດຍ. ໂອ້ ພີ່ນ້ອງເອີຍເນາະ ເພິ່ນມ້ຽນມັດຄັກແນ່ລະໄດ໋ ສັນລ່າງພີ່ນ້ອງເນາະ ເປັນແບບໝວດສອງຊັ້ນ. ຜູ້ນີ້ນ້ອງນ້ອຍກັບນ້ອງໄມ້ນອນບໍ່ຫັ້ນ? ໂດຍ. ໂອ້ ອຸ່ນດີພີ່ນ້ອງເອີຍເນາະ. ບໍ່ໄດ້ປູເສື່ອຫຍັງເລີຍ? ບໍ່. ນອນແບບນັ້ນເລີຍໂລດ? ໂດຍ. ບໍ່ເຢັນບໍ່? ກະເຢັນ. ເຢັນ. ໂດຍ. ແຮ່ງຊ່ວງນີ້ໜາວໄດ໋ພີ່ນ້ອງເນາະ. ທາງເຂດລາວໃຕ້ເຮົາເລີ່ມໜາວເຂົ້າມາອີກແລ້ວພີ່ນ້ອງເອີຍ. ໄດ້ຫຍັງກິນແລງຄືນນີ້ນະ? ບໍ່ໄດ້ກິນເຂົ້າ. ນ້ອງນ້ອຍບໍ່ໄດ້ກິນເຂົ້າ? ໂດຍ. ມີແຕ່ພໍ່ກັບແມ່ກິນຢູ່ເຮືອນ? ແມ່ນ. ແລ້ວລະບໍ່ນ້ອງໄມ້ພະນັ້ນ? ໂດຍ ໂດຍ. ຂາຍນ້ຳມັນບໍ່ລະ? ໂດຍ. ເອົາ ຝາດປາກຍື່ນໃຫ້ ຍື່ນໃຫ້ເອື້ອຍໄມ້ແດ່ຕິ. ພີ່ນ້ອງເອີຍ ໄປຂາຍນ້ຳມັນ ສວຍແລ້ວໄດ໋. ໄປ ພີ່ນ້ອງເອີຍ. 7 ໂມງ ຫຼືວ່າ 6 ໂມງເນາະ ເພິ່ນຕ້ອງໄດ້ອອກ. ນ້ອງໄມ້ປ່ຽນກັນກັບນ້ອງນ້ອຍ ມື້ນີ້ນ້ອງນ້ອຍພັກນອນລະເນາະ. ໂດຍ. ເອື້ອຍໄມ້ໄປສອງມື້ແລ້ວບໍ່? ສະບາຍດີປີໃໝ່ເດີນ້ອງໄມ້. ໂດຍ ໃຫ້ລາບລື່ນເດີຫຼ້າເດີ. ໂດຍ ຂໍໂຕໄປວຽກກ່ອນເດີ. ໂດຍ ໂດຍ ໄປ ໄປ. ໄປລຽບຮ້ອຍບັດນີ້ເນາະເອີຍເນາະ. ນ້ອງນ້ອຍຄືບໍ່ເອົາຝາໝໍ້ອັດ? ເຂົ້າມັນເຕັມ. ເຂົ້າມັນເຕັມເລີຍບໍ່ໄດ້ອັດບໍ່? ໂດຍ. ພີ່ນ້ອງເອີຍເນາະ ເຮັດຫຍັງກິນມື້ເຊົ້ານີ້? ຄາບເຊົ້ານີ້ ກິນແຈ່ວ. ໂດຍ. ກິນແຕ່ແຈ່ວບັດນີ້. ແມ່ນ. ມື້ໃດກິນແຕ່ແຈ່ວພີ່ນ້ອງເອີຍ. ວ້າ ບໍ່ມີປູມີປາເລີຍບໍ່? ບໍ່. ກິນແຕ່ແຈ່ວພີ່ນ້ອງ. ແຊບບໍ່ກິນແຈ່ວ? ຄືວ່າກິນເລື້ອຍໆຢູ່. ບໍ່ແຊບ ກິນໄປແຫຼະ. ໂດຍ ແມ່ນແລ້ວພີ່ນ້ອງເອີຍເນາະ ເພາະວ່າແນວບໍ່ມີ ເພິ່ນວ່າບໍ່ແຊບກໍຕ້ອງໄດ້ກິນ. ກິນແຕ່ແຈ່ວ. ກໍເຄີຍໄດ້ກິນອາຫານດີໆຢູ່ບໍ່ລະ? ເຄີຍບາງເທື່ອ. ເຄີຍບາງເທື່ອ. ໂດຍ. ນ້ອງເພິ່ນກະດົນເທື່ອນີ້ແຫຼະ ຈຶ່ງວ່າໄດ້ກິນອາຫານດີ ຫຼືວ່າອາຫານແຊບໆ ພີ່ນ້ອງເອີຍເນາະ. ໄປ ນ້ອງວ່າຊິໄປລ້າງຖ້ວຍຫະ ລ້າງຢູ່ໃສ? ວາງລຸ່ມພຸ້ນບໍ່? ໂດຍ. ໂອເຄ. ຍາມເຊົ້າພີ່ນ້ອງ. ແຕ່ລະຄັ້ງຄືຊິແມ່ນຖ້ວຍບົວນີ້ ຄືຊິເອົາລົງມາລ້າງຢູ່ລຸ່ມພີ້ເລີຍແຫຼະພີ່ນ້ອງເອີຍເນາະ. ເພາະວ່າໝ່ອງອາບໝ່ອງອັນນີ້ເພິ່ນກໍບ່ອນດຽວນີ້ເດ້. ເຄື່ອງໃຜແຊ່ໄວ້ນີ້? ເຄື່ອງນ້ອງນ້ອຍບໍ່? ໂດຍ. ເຕັມແລ້ວເດ້ນ້ຳເພິ່ນນີ້. ປິດບໍ່ນ້ອງນ້ອຍ? ເປີດເລີຍບໍ່ສ່ຳນີ້? ເປີດເລີຍກໍໄດ້. ອັ່ງແດ່ເດ້ເນາະ ບໍ່ໄດ້ຄວາຍລົງນ້ຳນັ້ນລະ. ໂດຍ. ຜູ້ເຊົ້າເລີຍບໍ່? ລ້າງຖ້ວຍລ້າງບ່ວງແບບນີ້. ແມ່ນ. ນີ້ກໍຈື່ໄດ້ພີ່ນ້ອງເອີຍເນາະ. ຊິແມ່ນ ຊິວ່າສາວນິດໄປຊື້ກັບບ່າວເຈັບນີ້ແຫຼະພີ່ນ້ອງເນາະ ແລ້ວກໍນ້ອງໄມ້ ສີບົວນີ້ພີ່ນ້ອງເອີຍເນາະ. ໃສ່ແນວຖູຖ້ວຍເດ້. ບໍ່ເຫັນແຫຼະ. ຫາຊອກເບິ່ງແນວຖູຖ້ວຍພີ່ນ້ອງ ຖູຖ້ວຍລ້າງຖ້ວຍເພິ່ນນີ້ແຫຼະ. ດີໃຈບໍ່? ຫຼານໄດ້ຖ້ວຍໄດ້ຈານໃໝ່ນີ້. ດີໃຈ. ດີໃຈ. ໂດຍ. ພໍໄດ້ໃຊ້ນັ້ນລະເນາະ. ແມ່ນ. ຖ້າເພິ່ນບໍ່ຊື້ໃຫ້ນີ້ກໍບໍ່ມີ ສອງໃບນີ້ ແຕ່ວ່າ. ໂດຍ. ສອງໃບປ່ຽນກັນພີ່ນ້ອງເນາະ. ຖ້າວ່າບໍ່ໄດ້ກໍ ຖ້າວ່າພໍ່ແມ່ ທັງພໍ່ຮັກ ທັງບ່າວເຈັບເພິ່ນບໍ່ໄດ້ຊື້ກໍແມ່ນບໍ່ມີພີ່ນ້ອງ. ມີແຕ່ສອງໃບນີ້ເພິ່ນວ່າເນາະ ກັບໝໍ້ໜ່ວຍໜຶ່ງນັ້ນລະເນາະ. ແມ່ນ. ລຸກແຕ່ເຊົ້ານັ້ນລະເນາະ. ໂດຍ. ໜາວແຮງບໍ່? ໜາວ. ໜາວ. ຊິໄປໃສມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ໂດຍ. ມື້ວານນີ້ນ້ອງໄປໃສວານນີ້ກະ? ບໍ່ໄດ້ໄປໃສຄືກັນ. ວານນີ້ກະບໍ່ໄດ້ໄປໃສ. ໂດຍ. ບໍ່ໄດ້ໄປບໍ່ ຮັບຈ້າງ? ບໍ່. ບໍ່. ເພິ່ນບໍ່ໄດ້ຈ້າງແລ້ວບໍ່ ຫຼືວ່າແນວໃດ? ຫຼືວ່ານ້ອງເອງບໍ່ໄດ້ໄປ? ບໍ່ໄດ້ມີໃຜຈ້າງ. ຄັນມີຜູ້ຈ້າງແລ້ວກໍໄປບໍ່? ໂດຍ. ຊ່ວງກ່ອນນີ້ໄປຫາ ເດືອນກ່ອນນີ້ໄປຫາຮັບຈ້າງເກັບກາເຟນັ້ນລະເນາະ. ໂດຍ. ນີ້ເພິ່ນເຄີຍໄປທ່ຽວຢູ່ແຖວເມືອງແຖວຫຍັງກໍໄດ້? ບໍ່. ບໍ່ເຄີຍໄປ. ໂດຍ. ແຖວທ່າແຕງນີ້ໄດ໋. ແມ່ນ. ຢູ່ແຕ່ກັບເຮືອນ ຄັນບໍ່ໄດ້ໄປເຮັດວຽກເຮັດງານກັນເນາະ. ໂດຍ. ຄັນບໍ່ໄດ້ໄປໃສກໍຢູ່ເຮືອນ. ໂດຍ. ຢູ່ເຮືອນ. ຊ່ອຍວຽກພໍ່ແມ່. ໂດຍ. ຊ່ອຍວຽກພໍ່ແມ່ຢູ່ເຮືອນຢູ່ຊານນັ້ນລະ. ໂດຍ. ປະເພດແນວກິນແນວຢາກນີ້ ນ້ອງມັກແບບໃດຫຼາຍທີ່ສຸດ? ນ້ອງມັກຢາກກິນແບບໃດ ປະເພດແນວກິນ? ເປັນເສັ້ນບໍ່? ມັກບໍ່? ມັກຢູ່. ເປັນເສັ້ນປະເພດແບບໃດ? ໝີ່ບໍ່ ຫຼືວ່າເຂົ້າປຸ້ນ? ໝີ່. ໝີ່. ໂດຍ. ເຂົ້າປຸ້ນບໍ່ມັກປານໃດບໍ່? ນ້ອງໄມ້ນີ້ມັກເຂົ້າປຸ້ນເດ້ພີ່ນ້ອງເອີຍເນາະ. ເພິ່ນຊື້ມາໃຫ້ເບິດແລ້ວບໍ່? ຫຶ? ເບິດແລ້ວ. ເພາະວ່າເຫັນຊ່ວງກ່ອນພີ່ນ້ອງເອີຍເນາະ ເພິ່ນກໍໄດ້ຊື້ມາໃຫ້ຢູ່ ປະເພດໝີ່ຫຍັງນີ້ແຫຼະເນາະ. ເບິດແລ້ວນ້ອງເພິ່ນວ່າພີ່ນ້ອງເອີຍ. ນ້ອງນ້ອຍໆ ຫັ້ນໄປໃສຜູ້ໜຶ່ງ? ຢູ່ເຮືອນບໍ່? ໂດຍ. ຂຶ້ນໄປເມື່ອກີ້ຄືບໍ່ເຫັນເພິ່ນເນາະ. ເພິ່ນຢູ່ເທິງ. ເພິ່ນບໍ່ທັນຕື່ນບໍ່? ໂດຍ. ເພິ່ນບໍ່ໄດ້ໄປຮຽນແລ້ວບໍ່ຜູ້ນ້ອຍ? ຂົາບໍ່ຮຽນລາວວ່າ. ເຂົາບໍ່ໄດ້ຮຽນ ເຂົາພັກປີໃໝ່ນີ້ບໍ? ໂດຍ. ເອີ ພັກຜ່ອນປີໃໝ່ພີ່ນ້ອງ. ສະບາຍດີປີໃໝ່ອີກເດີນ້ອງນ້ອຍ. ເຈົ້າເພິ່ນເຮັດພີ່ນ້ອງ ທັງອັບທັງຫຍັງເລີຍໝ່ອງນີ້ເນາະ. ໂດຍ. ຫ້ອງອາບເພິ່ນກໍບໍ່ມີ ທັງອາບທັງກິນໝ່ອງນີ້ ພີ່ນ້ອງເອີຍເນາະ. ໝ່ອງໂຕ່ງນ້ຳເພິ່ນນີ້ກໍນ້ອຍໆ ພີ່ນ້ອງເນາະ. ຄັນສະໜິດອາບສະໜິດກໍເບິດເລີຍ ພີ່ນ້ອງເອີຍເນາະ. ນ້ອງນ້ອຍອາບນີ້ເບິດແລ້ວ ຟຸຍໜຶ່ງນີ້ ເບິດເລີຍເນາະ. ໂດຍ. ໂອ້ ເປັ່ງຫຼາຍກວ່ານີ້ອີກແລ້ວນະ ນ້ຳ ພີ່ນ້ອງເອີຍເນາະ. ເດ້ ເພິ່ນໂຕ່ງເຮັດກັນຕອງ ມັດໃສ່ຄັກແນ່. ມຸ້ງບໍ່ຫັ້ນລະ ມຸ້ງໄດ້ເນາະ. ໂດຍ ມຸ້ງ. ໝ່ອງເພິ່ນອັດນ້ຳ ໂຕ່ງນ້ຳໄຫຼລົງມາເທື່ອລະໜ້ອຍລະໜ້ອຍ ພີ່ນ້ອງເອີຍເນາະ. ອັນນີ້ກໍສວນຄົວ. ຜັກອີ່ຫຍັງນ້ອງປູກນະ? ຜັກກາດ. ຜັກກາດ. ໂດຍ. ຜັກກາດຫຶດບໍ່? ແມ່ນ. ເປັນຜັກກາດຫຶດ ພີ່ນ້ອງເອີຍເນາະ. ບ້ານນ້ອງນ້ອຍນີ້ກໍອາກາດດີເດ້ ແດດແຈ່ມແຕ່ຍາມມື້ເຊົ້າພຸ້ນແຫຼະ ພີ່ນ້ອງ. ພະທາດເກົ່າມັນແຕກແລ້ວເນາະຫຼານເນາະ. ແມ່ນ. ພໍດີງາມ ພີ່ນ້ອງເອີຍເນາະ ໄດ້ພະທາດໃໝ່ນີ້. ມື້ນີ້ນ້ອງແອມຂາຍນ້ຳມັນ ມື້ນີ້ນ້ອງແອມຂາຍນ້ຳມັນສອງມື້ແລ້ວ ປ່ຽນກັນກັບນ້ອງໃໝ່. ບໍ່ໄດ້ພັກບໍ່ປີໃໝ່ນີ້ລະ? ພັກ. ພັກບໍ່? ໂດຍ. ພັກມື້ໜຶ່ງບໍ່? ໂດຍ. ທາງນ້ອງໃໝ່ກໍພັກບໍ່? ພັກຄືກັນ. ເອີ ເພິ່ນໃຫ້ພັກຄືກັນເນາະ. ແມ່ນ. ເອີ ພີ່ນ້ອງເອີຍເນາະ ແລ້ວລະບໍ່ຫະ? ແລ້ວ. ເອີ ໄປ ແລ້ວ ແລ້ວນຳໄປມ້ຽນລະ. ໂອເຄ ໄປພີ່ນ້ອງ. ນ້ອງນ້ອຍເພິ່ນເຈຍຫຍັງອັນນະ? ເຈຍຫຍັງນ້ອງນ້ອຍ? ກະພ້າ. ກະພ້າບໍ່? ຊິໃສ່ເຄື່ອງ. ເອີ. ໃສ່ເຄື່ອງໄປຊັກ. ກະພ້າ ເບິ່ງເພິ່ນໃສ່ຫຼືບໍ່ເຄື່ອງພີ່ນ້ອງ. ເອີ ກະພ້າເພິ່ນພີ່ນ້ອງເອີຍເນາະ. ໝຸນໃຫ້ພໍ່ແມ່ FC ເບິ່ງ ເບິ່ງຫັ້ນລະກະພ້າຫັ້ນ. ເອີ ພີ່ນ້ອງ ຊິເອົາເຄື່ອງໃສ່ບໍ່ລະ? ໂດຍ. ຊິເອົາໄປຊັກ. ແມ່ນ. ໂອ້ ເອົາໄປແຊ່ໄວ້ ເອົາໄປແຊ່ໄວ້. ໂດຍ. ເອີ ພີ່ນ້ອງເອີຍ ເກັບໃສ່ເບິ່ງລະ ເກັບໃສ່ໄປ. ເອີ ສາຍກໍຢາກຂາດນຳກະພ້າເພິ່ນກໍພີ່ນ້ອງ. ບໍ່ໄດ້ໃສ່ກະຕ່າອີ່ຫຍັງບໍ່? ບໍ່ ບໍ່ມີ. ບໍ່ມີກະຕ່າ. ໂດຍ. ໃສ່ກະພ້າເອົາ. ໃສ່ກັບກະພ້າເອົາ. ແມ່ນ. ເອີ ສາຍກະຂາດອີກພີ່ນ້ອງເອີຍເນາະ. ກະພ້າເພິ່ນນີ້ກະໃສ່ຫຼາຍຢ່າງເດ້. ເຂົາໃສ່ຫຍັງແດ່ກະພ້ານີ້ລະ? ມີປະໂຫຍດຫຼາຍຢ່າງພີ່ນ້ອງ. ໃສ່ເຂົ້າ ເຈຍເຂົ້າກະໄດ້. ເຈຍເຂົ້າກະໄດ້. ໂດຍ. ເຈຍນ້ຳຫຍັງກະໄດ້. ແມ່ນ. ໄດ້ ໄດ້ເບິດ. ຢາງໄດ້ນີ້ພີ່ນ້ອງເນາະ. ແມ່ນ. ເອີ ເປັນຢາງພີ່ນ້ອງເອີຍເນາະ. ມັດໄດ້ຢູ່ບໍ່? ສາຍກະຂາດອີກ ກະພ້າກະພີ່ນ້ອງ. ເດ້ ມັດຮຽບຮ້ອຍ ມັດໄດ້ບໍ່? ຫາເຊືອກມັດໃໝ່ຕິ. ສາຍກະພ້າພໍດີຂາດພີ່ນ້ອງເອີຍເນາະ. ນ້ອງນ້ອຍເພິ່ນຊິນຳເອົາເຄື່ອງໄປໃສ່. ເບິ່ງນ້ອງນ້ອຍເພິ່ນມັດສາຍກະພ້າພີ່ນ້ອງເອີຍເນາະ. ພໍດີເຈຍກະພໍດີຂາດກະພ້າກະໄດ້. ພີ່ນ້ອງເອີຍ. ມັດຈຸ່ມໃສ່ກັນຕິສາຍ. ເດ້ມັດ ສາຍກະພ້າເພິ່ນກະຂາດ ເພາະວ່າເປັນສາຍຢາງພີ່ນ້ອງເນາະ. ສອດເຂົ້າໄປອີກໜ້ອຍໜຶ່ງ ທົບໃສ່ກັນອັນນີ້ເດ້. ໂອເຄ ມັດຕໍ່ໃສ່ບາດນີ້. ກຳລັງຊິໄປຊັກເຄື່ອງພີ່ນ້ອງເອີຍເນາະ ບໍ່ມີກະຕ່າໃສ່ເຄື່ອງພີ່ນ້ອງເອີຍເນາະ. ອັນນັ້ນກໍແມ່ນບໍ່? ແມ່ນບໍ່ກະຕ່າທີ່ວ່ານ້ອງໃສ່ແຕ່ລະເທື່ອ? ແມ່ນ ແຕ່ວ່າມັນຫັກເບິດແລ້ວ. ຫັກເບິດແລ້ວ? ໂດຍ. ມັນຫັກມັນແຕກເນາະ. ເອົາ ພີ່ນ້ອງ ນ້ອງນ້ອຍເພິ່ນມາໃສ່ກະຟ້າເອົາ ບັດນີ້ກະຟ້າກະສາຍຂາດອີກພີ່ນ້ອງ. ຕື່ມກັນດີນັ້ນລະເນາະ. ໃສ່ຫຼາຍເຕີບເດ້ເຄື່ອງນີ້ເນາະ ນ້ອງນ້ອຍເນາະ. ໂດຍ. ຄັນເຮົາມາໃສ່ກໍໄດ້. ພີ່ນ້ອງເອີຍ ເດ້ ພີ່ນ້ອງເອີຍ ເດ້ ຂາດອີກແລ້ວ ຂາດອີກແລ້ວພີ່ນ້ອງເອີຍ. ເຈ້ຍພາກດຽວ. ເອົາເຄື່ອງໄປຊັກໄວ້ພີ່ນ້ອງເນາະ. ບໍ່ໄດ້ຊັກເລີຍບໍ່ລະ? ບໍ່ ແຊ່ໄວ້ກ່ອນ. ແຊ່ໄວ້ກ່ອນ. ມັນຊັກຍາກ. ຊັກຍາກ. ໂດຍ. ເຄື່ອງເປື້ອນແຮງຫັ້ນບໍ່? ແມ່ນ. ອ້າວ ບໍ່ໄດ້ໃສ່ຕູ້ຊັກຜ້າອີ່ຫຍັງບໍ່? ບໍ່ມີ. ບໍ່ມີ. ໂດຍ ຊັກກັບມືເອົາ. ໂອ້ ຊັກກັບມືເອົາ. ແມ່ນ. ພີ່ນ້ອງເອີຍ ແຊ່ປະໄວ້ເລີຍແລ້ວບັດນີ້ເນາະຫຼານເນາະ. ມື້ໃດອີກຊິຊັກບັດນີ້? ມື້ອື່ນ. ໂດຍ. ໂອ້ ແຊ່ໄວ້ມື້ໜຶ່ງ. ແຊ່ໄວ້ມື້ໜຶ່ງ. ແຊ່ໄວ້ລຽບຮ້ອຍບັດນີ້. ລຽບຮ້ອຍ ເພິ່ນປະໄວ້ພີ່ນ້ອງເອີຍເນາະ. ກະພ້າເພິ່ນນີ້ສູ້ຊີວິດຂະໜາດ. ທາງເຂດລາວໃຕ້ເຮົາຊິມີກະພ້າໃສ່ນຳແດ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ສາວນິດກະມາອັບເດດທາງນ້ອງໄມ ຫຼືວ່ານ້ອງນ້ອຍພີ່ນ້ອງເອີຍເນາະ. ເພາະວ່ານ້ອງໄມເພິ່ນກະໄປຂາຍນ້ຳມັນພີ່ນ້ອງເນາະ ປ່ຽນກັນກັບນ້ອງນ້ອຍເພິ່ນພີ່ນ້ອງເອີຍເນາະ. ມື້ນີ້ນ້ອງນ້ອຍເພິ່ນຂາຍຕໍ່ ນ້ອງໄມເພິ່ນຂາຍຕໍ່ ນ້ອງນ້ອຍເພິ່ນກະຊິຢູ່ເຮືອນ ປ່ຽນກັນໄປນີ້ແຫຼະພີ່ນ້ອງເອີຍເນາະ. ສະບາຍດີປີໃໝ່ເດີພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ. ໃຫ້ມີສຸຂະພາບແຂງແຮງເນາະ ຕ້ອນຮັບປີໃໝ່ພີ່ນ້ອງເອີຍເນາະ. ພີ່ນ້ອງເນາະ ສາວນິດກະຊິໄດ້ກັບກ່ອນພີ່ນ້ອງເອີຍເນາະ ເພາະວ່າສາວນິດກະຕິດທຸລະແດ່ຄາວໜຶ່ງພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງ ທີ່ເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາເນາະ. ຂໍໃຫ້ພໍ່ໆແມ່ໆຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ຂໍໃຫ້ເຮັງໆປັງໆໃນໜ້າທີ່ການງານເນາະ. ປີໃໝ່ເຂົ້າມານີ້ ຂໍໃຫ້ພໍ່ໃຫ້ແມ່ສູ່ຜູ້ສູ່ຄົນເນາະ ຈົ່ງອາຍຸໝັ້ນຂວັນຍືນພີ່ນ້ອງເອີຍເນາະ. ພີ່ນ້ອງ ສຳລັບຄລິບນີ້ສາວນິດກະຊິໄດ້ຈົບຄລິບໄປພຽງເທົ່ານີ້ພີ່ນ້ອງ. ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ.